ເຊີນ ເຊີນແຊບ. ກິນເຂົ້າທ່ຽງບໍ່ນີ້? ໂດຍ. ປ້າ ຈົນບ່າຍ 3 ແລ້ວພີ່ນ້ອງ. ບ່າຍ 3 ນ້ອງເຕີນໃຫ້ກໍກິນເຂົ້າ. ໂອ້ຍ ປາດໂທ້ ຄັນບໍ່ມີຂຽດບໍ່ມີອັນນີ້ ຊິກິນອີ່ຫຍັງຊັ້ນ? ກິນຊີ້ນ. ຊີ້ນລະໝົດ. ຊີ້ນຫຍັງນະ? ຊີ້ນໝູ? ຊີ້ນໝູ ມັນຊີ້ນຫຍັງເຮົາບໍ່ຮູ້ຈັກ. ຄືຊິຊີ້ນງົວບໍ່ຈັກ. ຄັບ ຊີ້ນຫຍັງ ເຮົາບໍ່ຮູ້ຈັກ. ຄັນບໍ່ມີຂຽດບໍ່ມີຊີ້ນກໍນັ້ນແຫຼະ ພໍ່ແມ່ພີ່ນ້ອງ. ກິນກັບເຂົ້າ ກໍຊິກິນກັບຫຍັງ ກັບປົ່ນນີ້ແຫຼະ. ແຈ່ວປາແດກ ແຈ່ວໝາກເຜັດ. ເມືອງຊົນເພິ່ນເນາະ. ໂດຍ. ໄກ ໄກເຕີບ ພໍ່ແມ່ພີ່ນ້ອງ. ນ້ອງເພິ່ນກໍຂະໜາດເວົ້ານຳບ່າວນົງນີ້ກໍຍັງຫອບແລ້ວ ເວົ້າບໍ່ທົ່ວທ້ອງເລີຍນະ ຫາຍໃຈບໍ່ທົ່ວທ້ອງ. ໄປເພິ່ນນະ ເພິ່ນມາຫານ້ອງເຕີນກິນເຂົ້າ. ຊີວິດເນາະ ຊີວິດ ເບິ່ງເພິ່ນກິນ ແມ່ລູກອ່ອນກິນເຂົ້າ ແມ່ທ້ອງແກ່ເພິ່ນ. ເບິ່ງອາຫານ ອາຫານນ້ອງເຕີນ ໂອ້ຍເນາະ ສ້າງຂ້ອຍບໍ່ຖືກຫວຍນີ້ເນາະ. ອັນນີ້ຄືຊິນ້ອງເຕີນໄປຫາບໍ່ນີ້ບໍ່? ບໍ່ ນ້ອງມິກນຳບໍ່? ຄືຊິເຫັນເພິ່ນໄປຫາ. ເອົາ ເຊີນ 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 ເຊີນແຊບ. ກິນເຂົ້າທ່ຽງບໍ່ນີ້? ໂດຍ. ປ້າ ຈົນບ່າຍ 3 ແລ້ວພີ່ນ້ອງ. ບ່າຍ 3 ນ້ອງເຕີນໃຫ້ກໍກິນເຂົ້າ. ໂອ້ຍ ປາດໂທ້ ຄັນບໍ່ມີຂຽດບໍ່ມີອັນນີ້ ຊິກິນອີ່ຫຍັງຊັ້ນ? ກິນຊີ້ນ. ຊີ້ນລະໝົດ. ຊີ້ນຫຍັງນະ? ຊີ້ນໝູ? ຊີ້ນໝູ ມັນຊີ້ນຫຍັງເຮົາບໍ່ຮູ້ຈັກ. ຄືຊິຊີ້ນງົວບໍ່ຈັກ. ຄັບ ຊີ້ນຫຍັງ ເຮົາບໍ່ຮູ້ຈັກ. ຄັນບໍ່ມີຂຽດບໍ່ມີຊີ້ນກໍນັ້ນແຫຼະ ພໍ່ແມ່ພີ່ນ້ອງ. ກິນກັບເຂົ້າ ກໍຊິກິນກັບຫຍັງ ກັບປົ່ນນີ້ແຫຼະ. ແຈ່ວປາແດກ ແຈ່ວໝາກເຜັດ. ຈັກເດືອນແລ້ວ? ນ້ອງໃນທ້ອງນີ້ຈັກເດືອນແລ້ວ? ນີ້ 6 ເດືອນແລ້ວ ແລ້ວເດືອນຫຍັງ? ເດືອນ 3 ນະ. ເດືອນ 3 ລາວ. ເດືອນ 1 ໃກ້ຊິເບິດແລ້ວເດ້ ຊິຮອດເດືອນ 2 ແລ້ວ ຊິ 6 ເດືອນແລ້ວເນາະ. ໂດຍ. ໂອ້ຍເນາະ ລຳບາກຢູ່ເດີ ພໍ່ແມ່ພີ່ນ້ອງ ຖ້າບໍ່ມີເຮືອນແບບນີ້ ລຳບາກ. ໝົດແລ້ວນີ້ ຂາດໝົດແລ້ວ. ລຳບາກຈັ່ງໃດ ບັດໄດ້ລູກນ້ອຍນີ້ ຈັກຊິເອົາລູກນ້ອຍຢູ່ຈັ່ງໃດ ຊິຢູ່ກິນຈັ່ງໃດ. ຮ້ອນກໍຮ້ອນໄດ໋ແບບນີ້ ໄປພີ່ນ້ອງ. ໂອ້ ຂະໜາດມື້ນີ້ອາກາດເປັນຈັ່ງໃດ? ເອົາ ເວົ້າໃຫ້ຟັງແດ່. ຮ້ອນຫຼືໜາວມື້ນີ້? ໜາວ. ໜາວຢູ່ບໍ່? ໂດຍ. ແຕ່ຂ້ອຍວ່າຮ້ອນເດ້. ທັງຄືນກໍ ໜາວ ໜາວ. ທັງເວັນນີ້ກໍຮ້ອນ. ແມ່ນໆ ນີ້ຄືມື້ນີ້ຮູ້ສຶກວ່າຮ້ອນແຮງ ຕັ້ງແຕ່ 9 ໂມງເຊົ້າ ຮູ້ສຶກວ່າຮ້ອນເລີ່ມຂຶ້ນມາແລ້ວພີ່ນ້ອງ. ມັນໜາວຢູ່ປະມານສອງສາມມື້ເນາະ. ມື້ນີ້ເລີ່ມຮ້ອນອີກແລ້ວ. ແຕ່ກ່ອນກໍບໍ່ໄດ້ ແຕ່ກ່ອນນີ້ໜາວ. ເຮົາກິນໝາກເຜັດນີ້ ຖ້າເຮົາກິນຫຼາຍໆນີ້ ເຮົາບໍ່ຜິດທ້ອງບໍ່? ແບບເຮົາມີລູກນ້ອຍ. ຜິດທ້ອງ. ເອົາ ຫຼາຍຮ້ອນ. ເຮົາກິນອີ່ຫຍັງລູກນ້ອຍທາງໃນກໍກິນນຳບໍ່? ແບບນີ້ບໍ່? ກິນນຳ. ໂອ້ ໂຢ ຄັນຊັ້ນກໍກິນເຜັດບໍ່ໄດ້ເລີຍຊັ້ນເນາະ. ຊິໄດ້ກິນແຕ່ ສ່ວນຫຼາຍນີ້ ແມ່ລູກອ່ອນນີ້ ຊ່ວງທ້ອງນີ້ກໍຕ້ອງແບບວ່າບຳລຸງນີ້ເນາະ. ໂດຍ. ຈັ່ງວ່າຄົນໃນເມືອງນະ ເຫັນແຕ່ເຂົາບຳລຸງກິນນັ້ນນີ້ ກິນແນວດີໆ ເພື່ອໃຫ້ລູກໄດ້ກິນນຳ. ແຕ່ບ້ານເຮົາມັນບໍ່ມີເນາະ. ໂດຍ. ບ້ານເຮົາບໍ່ມີ ອຶດເລີຍ. ເຮັດແລ້ວບໍ່ມີ ຍາກຂະໜາດ. ອາຫານ ກິນສອງສາມໂຕ. ກິນຕາມມີຕາມເກີດບ້ານເຮົາ. ໂດຍ. ອັນນີ້ຂຽດຜູ້ໃດໄປຫາໃຫ້ນີ້? ເຮົານີ້. ເອີ ກາງຄືນຜົວເຈົ້າບໍ່ໄດ້ໄປການບໍ່? ບໍ່ລະ ໄປບໍ່ໄດ້. ໄປກໍບໍ່ໄດ້. ໂດຍ. ຢູ່ ປາດໂທ້ ໄປພີ່ນ້ອງ ຊີວິດແມ່ລູກແກ່ ລຳບາກອີ່ຫຼີ ຊິລຳບາກຢູ່ຕອນເພິ່ນໃກ້ຊິຄອດນີ້ແຮງລຳບາກແຫຼະ. ນີ້ເຂົ້າລະໝົດໃຫ້ໄປຫາເຂົ້ານີ້ກັບເອື້ອຍແປຫຍັງ ເອື້ອຍພອນບໍ່? ເອື້ອຍພອນໄປຫາເຂົ້າ ໄປຂໍເຂົ້າ ຂໍເຂົ້າ ເຂົ້າລະໝົດ. ໂອ້ ຍາມເດືອນ 6 ເດືອນ 7 ໄຄ. ຄືໄຄຍາມນັ້ນ? ຍາມນີ້ບໍ່ໄດ້ໄຄ ຍາມນີ້ໄປຫາຂໍຍັງບໍ່. ເອີ ຍາມເດືອນ 6 ໄປດຳນາ ໄປຮັບຈ້າງນຳດາເນາະ. ໂດຍ. ເພິ່ນກໍຊ່ອຍ ເອີ ແຕ່ຍາມນີ້ມັນບໍ່ມີແນວຮັບຈ້າງ ຊິໄດ້ໄປຂໍ ຊິໄດ້ໄປຂໍ ຫຼືໄປຂໍແລ້ວນີ້? ອັນນີ້ກໍບໍ່ແລ້ວ. ເອີ ເວົ້າພື້ນ. ເອີ ເວົ້າພື້ນເນາະ. ໂດຍ. ຖ້າມັນເບິດກໍຊິໄດ້ໄປຂໍເນາະ. ໂດຍ. ໂຕ ພີ່ນ້ອງ ກໍຖືວ່າຊີວິດແມ່ລູກແກ່ ໂອ້ຍ ນີ້ແຫຼະພໍ່ແມ່ພີ່ນ້ອງ ຄອບຄົວແຕ່ລະຄົນມັນເລືອກ. ມື້ວານນີ້ ໂອ້ຍ ສະພອນໄປຫາເຂົາເກີກັບເຮົາລະ. ສາວພອນຊວນເຈົ້າໄປຫານ້ອງກຶກ. ໂດຍ ເຮົາໄປເມື່ອຍ ເອີ ພອນເຮົາເມື່ອຍ. ເອີ ເຮົາທ້ອງຍັງຊິຊວນເຮົາໄປຢູ່ເນາະ. ໂດຍ. ວ່າຄັນໄປກໍ ທ້ອງເຮົາໄປ ເຈົ້ານີ້ແຫຼະຊິສະຫຼົບກ່ອນນ້ອງກຶກ. ຂະໜາດລາວຫາສາມໝູ່ບ້ານກໍຍັງບໍ່ເຫັນຢູ່. ເອີ ນ້ອງກຶກເຮັດເສັ້ນສາວພອນວານນີ້ ຫາເບິດມື້ເບິດຄືນ ຈົນໄດ້ກັບມາກາງຄືນບໍ່? ເພິ່ນກັບມາ ກາງຄືນ. ເອີ ທ່ຽງຄືນບໍ່? ໂດຍ. ເອົາ ເຂົາໄປນຳມາໄປເນາະ ນ້ອງກຶກຫາຍໂຕ. ບ່າວນ້ອງກໍມາຢູ່ວັດນີ້ ກໍເລີຍບໍ່ເຫັນສາວພອນ ເພິ່ນກໍເລີຍເມືອກ່ອນ. ເອົາ ໄປພີ່ນ້ອງ ນີ້ແຫຼະຊີວິດບ້ານນ້ອງເຕີນ ບໍ່ມີຜູ້ໃດຈິດໃຈເມດຕາໃຫ້ບໍ່ເນາະ ເອີ ຊ່ອຍແມ່ລູກອ່ອນ. ເຮັດຈັ່ງໃດໄດ້? ເອີ ມັນກໍຈຳເປັນແຫຼະພີ່ນ້ອງ ມັນເປັນລົງເຫັນທາງ. ໂຕ ພີ່ນ້ອງ ກໍຊ່ຳນີ້ແຫຼະ ເບິ່ງຫົດຜັກເພິ່ນກໍຄືຊິບໍ່ໄດ້ຫົດແລ້ວນີ້ ແມ່ລູກແກ່ສູບນ້ຳບໍ່ໄດ້ແລ້ວເນາະ. ເອີ ນີ້ແຫຼະຂຽດເພິ່ນ. ແມ່ລູກແກ່ເພິ່ນ ແມ່ລູກອ່ອນລູກແກ່ແຫຼະ 6 ເດືອນແລ້ວພີ່ນ້ອງ ບໍ່ມີແຮງສູບນ້ຳແລ້ວ. ເອົາ ໄປພີ່ນ້ອງ ຊ່ຳນີ້ກ່ອນ ມື້ນີ້ກໍຊິຈົບພຽງເທົ່ານີ້. ເບິດສູ່ຜູ້ສູ່ຄົນ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ໃຫ້ພີ່ນ້ອງລຸງປ້າກົດແຊອອກໄປແດ່. ເອີ ໄດ້ຍິນວ່າຢາກໄປໂຮງໝໍເນາະ. ໂດຍ. ຄັນໄປນີ້ ເຮົາຕ້ອງໄປກວດເດ້ເນາະ. ປົກກະຕິເຂົາຕ້ອງກວດແມ່ນບໍ່? ໂດຍ. 6 ເດືອນນີ້ຕ້ອງກວດ 2 ເດືອນກວດເທື່ອໜຶ່ງ. ກວດກໍຕ້ອງຄ່າໃຊ້ຈ່າຍຫຼາຍເດ້ເນາະ. ໂດຍ. ກວດເບິ່ງ ໄປ ບັດນີ້ເຮົາສັກ ຍ່າງເອົາເຮົາເມື່ອຍບັດນີ້. ຄັນຍ່າງເອົານະເມື່ອຍ. ເມື່ອຍ. ຫ້ວຍ ບໍ່ແມ່ນໃກ້ໆເດີພໍ່ແມ່ພີ່ນ້ອງ. ເທົ່ານີ້ໄຂ້ເຮົາ. ເມືອງຊົນເພິ່ນເນາະ. ໂດຍ. ເອີ ໄກ ໄກເຕີບໃຫ້ພີ່ນ້ອງ. ນ້ອງເພິ່ນກໍຂະໜາດເວົ້ານຳບ່າວນົງນີ້ກໍຍັງຫອບແລ້ວ ເວົ້າບໍ່ທົ່ວທ້ອງເລີຍນະ ຫາຍໃຈບໍ່ທົ່ວທ້ອງ. 6 ເດືອນ ເດືອນທີ 7 ນີ້ແຮງຊິເມື່ອຍເນາະ. ໂດຍ. ເດືອນທີ 7 ເດືອນທີ 8 ນີ້ແຮງເມື່ອຍ. ເຈົ້າ ເອົາແຕ່ເລືອດອອກຫຼັງຈ້ະ ເລືອດອອກ. ມັນເຈັບທາງຫຼັງແມ່ນບໍ່? ໂດຍ. ເອີ ຫາຍໃຈຍາກ ຜືດຫັ້ນນະ ຫາຍໃຈຜືດໆ. ວ່ານ້ອງກໍບໍ່ຮູ້ຄືກັນດອກ ຄິດວ່າໜ້າຈະຈັ່ງຊັ້ນແຫຼະ ເພາະວ່າທ້ອງໃຫຍ່ເດ້ ມັນກໍຊິຫາຍໃຈຍາກແຫຼະ. ນ້ອງເຕີນເພິ່ນກໍຢາກໄປເອັກຊະເຣ ຢາກໄປກວດ ກໍບໍ່ມີເງິນມີຄຳໃຫ້ພີ່ນ້ອງ. ບໍ່ຮູ້ວ່າລາຄາເທົ່າໃດເນາະ ເອັກໂກແຕ່ລະເທື່ອ ໄປກວດເບິ່ງວ່າລູກສົມບູນບໍ່ ຈັ່ງຊີ້ບໍ່? ໂດຍ. ໂອ້ ຢ້ານລູກບໍ່ສົມບູນ ຫຼືບໍ່ໃຫຍ່ ກະກວດເບິ່ງຫຼາຍໆຢ່າງເລີຍເນາະ. ໂດຍ. ໂດຍ ໃນຄວາມເປັນຈິງກະຕ້ອງແບບນັ້ນແຫຼະ ໄປກວດເບິ່ງ ຢາກໃຫ້ ຢືມລົດແຖວນີ້ ເຮົາຢ້ານ ເຮົາບໍ່ໄດ້ຢືມລົດແຖວບ້ານ. ໂອ້ ຄັນຊິຢືມລົດ ເຂົາເຈົ້າກໍບໍ່ກ້າຢືມເນາະ. ໂດຍ. ຈັກຜູ້ໃດຊິໃຫ້ຢືມ ວ່າຈັ່ງຊັ້ນຊະ ລົດເພິ່ນເນາະ. ໂດຍ. ການຢືມກໍຕ້ອງເສຍຄ່າໃຊ້ຈ່າຍນີ້ແຫຼະ ໃຫ້ພີ່ນ້ອງ. ເຮົາບໍ່ມີ ເຮົາຢ້ານ. ຄັນເຮົາມີເງິນຍັງວ່າກ້າຢືມເນາະ. ໂດຍ. ເດີ ໃຫ້ພີ່ນ້ອງ ນີ້ແຫຼະຊີວິດແມ່ລູກອ່ອນ ແມ່ລູກແກ່ ຖືວ່າລຳບາກອີ່ຫຼີ ໃກ້ຊິຄອດແລ້ວ ອີກ 2-3 ເດືອນກໍຄອດໄດ້ ໃຫ້ພີ່ນ້ອງ ຢ້ານອອກກ່ອນກຳນົດແຫຼະ. ນີ້ກໍເດືອນ 1 ເດືອນ 2 ລະ ເດືອນ 2 ສາກົນ ເດືອນ 3 ນີ້ປະມານນີ້ແຫຼະ ຄິດວ່າ ຝົນກໍເລີ່ມມາແລ້ວ ເດືອນນະ ເດືອນ 6 ລະເຮົາເກີດລູກ. ໂອ້ ເດືອນ 6 ລະຄອດລູກເນາະ. ບໍ່ແນ່ ມັນຄອດກ່ອນກຳນົດເດ້ຊັ້ນ ກໍມີເດ້ເນາະ. ເຄີຍບໍ່ ລູກກ່ອນໆ ຄອດກ່ອນກຳນົດ? ກຳນົດຄອດແລ້ວ. ບໍ່ ແບບມັນອອກກ່ອນຫັ້ນນະ. ໂດຍ. ປົກກະຕິບໍ່ຮອດເດືອນທີ 9 ນີ້ມັນອອກກ່ອນກໍມີບໍ່? ເດືອນ 9. ໂອ້ ເດືອນ 9 ກໍອອກ. ຄົບ 9 ເດືອນກໍອອກ. ໂດຍ. ບໍ່ຄົບ 9 ເດືອນກໍອອກບໍ່? ບໍ່. ບໍ່ບໍ່? ເອີ. ຄັນບໍ່ ອັນນີ້ 3 ເດືອນ 4 ເດືອນກໍສຸກ. ພີ່ນ້ອງ ເບິ່ງເພິ່ນ ບໍ່ມີອີ່ຫຍັງກິນ ບໍ່ມີອາຫານກິນໃຫ້ພີ່ນ້ອງ ກິນຂຽດແຫ້ງກັບຊີ້ນແຫ້ງ ອີ່ມແລ້ວບັດນີ້. ເອົ້າ ສ່ຳນີ້ກ່ອນໃຫ້ພີ່ນ້ອງ ຊີວິດນ້ອງເຕີນ ສ່ຳນີ້ກ່ອນເດີ ໃຫ້ພີ່ນ້ອງກົດແຊ ກົດອັນນີ້ແດ່ ເພື່ອເປັນສະພານບຸນໃຫ້ນ້ອງ ພໍໄດ້ມີທີ່ເພິ່ງທີ່ອາໄສ ພໍໄດ້ມີເຮືອນຊານບ້ານຊ່ອງນຳເພິ່ນ ໃຫ້ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ.